ໂອ້ ພໍດີລວມປີບວດປະໂກະນີ້ ພໍດີ 78 ພັນສາເນາະ. ພໍດີກະໄດ້ ມ.3 ເຂົາເອີ້ນ ຕະກີ້ເອີ້ນຊັ້ນດອກ. ໂອ້ ປ.5 ມ.5 5 6 ແລ້ວ ກໍພໍດີໄທເລີກຮຽນ. ຮຽນຕະກີ້ບໍ່ໄດ້ຮຽນຄືທີ່ນີ້ ມັນຮຽນທຳມະທຳໂມແທ້ ແປບາຫຼອກບາລີ ເອົາຍາວວິຈະກອນອີ່ສັງ ຄືທະວີວັດຕະກີ້ຫັ້ນ ໄທຫັ້ນມັນເປັນຊັ້ນ ກໍບໍ່ໄດ້ທາງນອກ ກໍໄດ້ແຕ່ເທົ່ານັ້ນແຫຼະ ປ.5 ກໍພໍໄດ້ກິນ ຄັນແຕ່ປະໂຫຍກ 5 ກໍບໍ່ໄດ້ຊະ ປະໂຫຍກ 5 ປະໂຫຍກ 6 ກໍບໍ່ໄດ້ໄທເລີກ ເຂົາຈະເອົາເມືອນຳ ບໍ່ ບໍ່ໄປ ບໍ່ໄປ ໄປຕັດສິນໃຈເຊົາພຽງນີ້ ບໍ່ຮຽນຕໍ່ໄປ ຊິຮຽນຢູ່ ຊິຮຽນຢູ່ໃນລາວຕໍ່ ບົດຮຽນຫຼັງຊັ້ນດອກ ກໍເລີຍຂີ້ຄ້ານ ແລ້ວກໍເລີຍເຊົາເລີຍໄປ. ສະແດງວ່າພັນສາພໍ່ໂກະນີ້ ແຕ່ກີ້ນີ້ເປັນຮອງພຽງແຕ່ອາຈານພອງ ສຳມະເລີດເທົ່ານັ້ນຕິເນາະ. ກໍໄປຊັ້ນດອກ. ບັດທີ່ເມືອຈັ່ງຊິໄປຫຼິ້ນນຳລາວ ມະຫາສຸວັນ. ໂດຍ. ທີ່ເມືອຄືມື້ອື່ນ ຊັ້ນຫາລົດໄດ້ແລ້ວກໍ ຕອນແລງມາຢ້ານໄປພົບກັນໜ້ອຍໜຶ່ງ. ຊັ້ນດອກ ບໍ່ໄປເຫິງດອກ. ເອີຍ ເນາະ ຍາທ່ານປະທານສູນກາງນີ້ກັບພໍ່ໂກະນີ້ ພໍ່ໂກະບວດກ່ອນບໍ່? ບວດກ່ອນຕິ ບວດກ່ອນ ກໍຊິໄປວຽງນີ້ ເຮົາບໍ່ເກີດ ບໍ່ມີເງິນຄ່າລົດ ຢາກໄປຫາລາວຢູ່ ຫາລາວຫັ້ນ ທ່ຽວໄປທ່ຽວມາ ວັດໄຊຍະພູມສະຫວັນລາວຫັ້ນ ລາວບໍ່ໄດ້ປາ ລາວບໍ່ໄດ້.